ເອົາຜ່ານມາສາມຜົວແລ້ວບໍ່ໄດ້ແຕ່ງຈັກຄົນ. ເອົາຊື່ໆນີ້ ໄດ້ລູກຄົນໜຶ່ງອອກມາຈາກທ້ອງນີ້ກໍຍັງບໍ່ໄດ້ແຕ່ງຈັກກີບ. ກໍຄິດເບິ່ງຫັ້ນແລ້ວ ຍ້ອນຫຍັງ? ແລ້ວກໍຍ້ອນໂຕວ່າຊີ້ແຫຼະ. ອັນນີ້ເຂົາວ່າບໍ່ໃຫ້ຂ້ອຍພາວຮ້ອງຂໍຍໍມືຫຍັງ ມັນໂຕເອງບັດຢາກໄດ້ໃຫ້ມັນເປັນປົກກະຕິຫັ້ນນະ. ມັນຈະຂໍໃຫ້ມັນແລ້ວໂລດ ເນາະ. ປານນັ້ນເຂົາຢາກໃຫ້ຂໍແລ້ວໃຫ້ເສຍໃຫ້ເຂົາເບິດ. ຂ້ອຍລະບໍ່ພາວເສຍ ຂ້ອຍວ່າດຽວນີ້ຫັ້ນ ກໍໂຕພໍ່ບ້ານບ້ານເຂົາເອງ ບໍ່ທັນໄດ້ແຕ່ງ. ເຈົ້າເດີ ຕ້ອງມີເສຍຄືນໃຫ້ເຈົ້າໂລດ ພໍ່ບ້ານໄດ້ເວົ້າມື້ນັ້ນນະ. ໂອ້ ຂ້ອຍກໍວ່າ ເອົ້າ ຂອງເຂົາເຫັນປະຫວັດໂຕພາພໍແຮງເລີຍ ບໍ່ແມ່ນຊິບໍ່ເຄີຍເນາະ. ໂອ້ ຂ້ອຍບໍ່ໃຫ້ເຈົ້າປະກັນ. ເອົາລາວກໍເອົາ ເຈົ້າກໍບອກລາວ ສອນລາວ ລາວກໍບໍ່ມີບ່ອນຢູ່ຄືເຈົ້າເຮັດນັ້ນລະ. ນີ້ ລູກລາວກໍບໍ່ມີ. ມັນຫາກ ເບິ່ງກັນຫັ້ນແຫຼະ ເອົາກັນແຫຼະ ເຮັດຈັ່ງຊັ້ນ ບໍ່ຢາກໃຫ້ປະ. ເຂົານະບໍ່ຢາກໃຫ້ປະນະ ເອື້ອຍນ້ອງເຂົາເອງຫັ້ນດອກ. ຊີ້ດອກ ຫາກເຮັດແນວໃດມັນນັ້ນ ຄືກັນກັບມື້ນີ້ແຫຼະນີ້ ມັນຄາວຽກບໍ່ໄດ້ເມືອສົ່ງ ມັນກໍຄຸມໃຫ້ເມືອສົ່ງ ມັນຢາກເມືອ ມັນຢາກໜີແຕ່ນີ້ນະ. ຊິເວົ້າອັນໃດຊັ້ນ? ບໍ່ແມ່ນເຈົ້ານອນນຳລາວເກັ່ງຄືເຂົາວ່າຫັ້ນບໍ່? ອັນນີ້ ຄືນໜຶ່ງ 14 15 ເທື່ອ ລາວຢ້ານລາວບໍ່ໄຫວ ກໍໄປຈັກ. ອັນນີ້ ຄືນໜຶ່ງ 14 15 ເທື່ອ. ເຈົ້າກໍລົດລົງລະ ຈາກ 15 ກໍເອົາ 13 ກໍພໍແລ້ວ. ຂ້ອຍແຮ່ງບໍ່ໄດ້ແລ້ວ ບໍ່ເກີນສາມຍົກ ຂ້ອຍລົ້ມຕຸ້ມແລ້ວຂ້ອຍ. ເກີນສາມຍົກລົ້ມຕຸ້ມ ເປັນມືທີສອງກໍໄດ້ດອກ. ເລິກນີ້ເນາະ. ຫາບໍ່ໄດ້ກໍເອົາປ້ານີ້ແຫຼະ ຊິຍາກຫຍັງ? ເອົ້າ ຜູ້ປ້າມັນຫັ້ນແຫຼະ ເອື້ອຍມັນແຫຼະ. ມັນວ່າຫາບໍ່ໄດ້ກໍ ຫາບໍ່ໄດ້ກໍເອົາປ້ານີ້ແຫຼະ ຊິຍາກຫຍັງ? ຄືນນີ້ບໍ່ໄດ້ສາກໂທລະສັບ ມີອັນແບັດຍັງ 2 ເປີເຊັນ. ດຽວຂ້ອຍມາແຕ່ຕະຫຼາດກ່ອນ ຂ້ອຍສາກແລ້ວຈະຄຸຍກັນ. ເອື້ອຍມັນອັນນີ້ ເອື້ອຍ ແປວ່າບໍ່ແມ່ນເອື້ອຍຄີງ ອັນນັ້ນ ເອື້ອຍອັນ ເອື້ອຍຮັກ ເອື້ອຍຫຍັງໄປນີ້ນາ. ເອື້ອຍ ບໍ່ແມ່ນລູກເອື້ອຍລູກນ້ອງຊັ້ນໃດ ເອື້ອຍຮັກນະ ຄົນລຶ້ງເຄີຍກັນນີ້ແຫຼະ. ແຕ່ຮ້ອງເອື້ອຍ ຄືກັນກັບຊາວພົນນີ້ແຫຼະນີ້ ກໍຮ້ອງເອື້ອຍ. ໂອ້ ແຕ່ຊາວພົນຢູ່ພຸ້ນ ພະລານນາໝາກມີ້ພຸ້ນ ຊິເວົ້າບໍ່? ລາວໄປຢູ່ພີ້ ພໍ່ແມ່ລາວກໍດີ ຢູ່ບ້ານນີ້ແຫຼະ ຄົນລຶ້ງຄຸ້ນເຄີຍກັນແຫຼະ ຮ້ອງເອື້ອຍຮ້ອງນ້ອງຫັ້ນນາ. ເອົາແຫຼະ ບໍ່ແມ່ນຫຍັງດອກ ອັນນີ້ກໍດີ ຄືກັນກັບລາວນີ້. ລາວວ່າ ຂ້ອຍວ່າຫາເມຍໃຫ້ເດີ ລາວ ລາວວ່າຂ້ອຍຊິຫາໃຫ້ ມັນບໍ່ຍາກດອກ ລາວວ່າ ໂທໃສ່ຖາມລາວນະ ຄັນມັນຍາກຊານີ້ກໍເອົາປ້ານີ້ແຫຼະ ລາວວ່າ. ລາວບໍ່ທັນໄດ້ເອົາຜົວຈັກຄົນໄດ໋ນີ້ໃດ໋. ອັນນີ້ໃດ໋? ຄົນບ້ານປາໄຫຼນີ້ໃດ໋. ຍັງບໍ່ເຄີຍເອົາຈັກເທື່ອບໍ່ພໍ່ແມ່? ບໍ່ ບໍ່ທັນເອົາຜົວຈັກເທື່ອ. ອາຍຸຍາວ 24 ປີ ຍັງໜຸ່ມ ຍັງໜຸ່ມອີ່ຫຼີໃດ໋. 24 ປີ. ຄົນບໍ່ໄດ້ຂີ້ຮ້າຍໃດ໋. ເອົ້າ ລາວນີ້ໃດ໋. ທຳຄັກຄັກ ວາສະໜາຜູ້ໃດເນາະຊິໄດ້ເປັນເຈົ້າຂອງ. 24 ປີເນາະ. ຍັງນ້ອຍເລີຍ. ເພິ່ນຫຍອກພໍ່ໃຫຍ່ບໍ່ ຫຼືເວົ້າແທ້ເນາະ ຫຼືວ່າເວົ້າຫຍອກຈ້າງອີ່ຫຼີບໍ່ຈັກເນາະພໍ່ໃຫຍ່ເນາະ. ເວົ້າຫຍອກຈ້າງອີ່ຫຼີຄັບ. ຢ້ານແມ່ນ ຢ້ານຢາກໄດ້ພໍ່ໃຫຍ່. ແຕ່ກີ້ນັ້ນ ລາວເຫັນຂ້ອຍຢູ່ຕະຫຼາດຫ້ວຍໄລ່. ລາວເລີຍຖາມຂ້ອຍ ເຈົ້ານີ້ບໍ່ອັນລູກກ່ອນ? ແມ່ນແຫຼະ ຂ້ອຍວ່າ. ເຈົ້າເວົ້າຂໍອະນຸຍາດນຳ ເຈົ້ານັ້ນແມ່ນອີ່ຫຼີບໍ່ວ່າເຈົ້າເຮັດໄດ້ອັນຄືນໜຶ່ງ 14 15 ເທື່ອນັ້ນ? ເອົ້າ ເຈົ້າຢາກເຮັດຫຍັງ? ຂ້ອຍຊິໄປລອງເບິ່ງ ຄັນເຈົ້າໄດ້ອີ່ຫຼີແລ້ວ ຂ້ອຍບໍ່ເອົາຈັກກີບ ຄັນໄດ້ 15 ເທື່ອນັ້ນ. ຄັນບໍ່ຮອດແລ້ວ ຂ້ອຍເອົາ 10 ລ້ານ ເຈົ້າຊິເສຍບໍ່? ເສຍ. ໂອ້ ບັດນີ້ລະຂ້ອຍລະເອົາເມຍຜູ້ນີ້ກ່ອນ. ແລ້ວຂ້ອຍອອກອັນນີ້ລະ ຂ້ອຍອອກຄລິບນີ້ ລາວໄປເຫັນ ໂອ້ຍ ລາວວ່າເສຍດາຍເດ້ ລາວເອົາເມຍກ່ອນເລີຍ. ນີ້ເດ້ ລາວກໍດີ ຮູບລາວນັ້ນນີ້. ນີ້ໆ ຮູບລາວຜູ້ຢູ່ພຸ້ນ ເອື້ອຍລາວນັ້ນແຫຼະນີ້ນະ. ຢູ່ປາໄຫຼນັ້ນ ຜູ້ນີ້ແຫຼະ. ກໍບໍ່ແມ່ນວ່າຊິລົມຊິເວົ້າເອົາລາວເປັນລູກເປັນເມຍດອກ. ເວົ້າພື້ນກັນ ເວົ້າຫຍອກກັນນີ້ແຫຼະ. ລາວກໍເວົ້າຫຍອກ ຫຼືເວົ້າ ຫາກຊິເວົ້າຫຍອກແລ້ວບໍ່ແມ່ນດອກ ຕັ້ງທ່າຊິມາອັນ ໃຫ້ຂ້ອຍນອນລອງຂອງລາວນັ້ນ ມັນບໍ່ແມ່ນດອກ. ຫາກເວົ້າຫຍອກກັນຄົນເນາະ. ຄົນມັນຜູ້ຂີ້ດື້ປາກຂີ້ດື້ເວົ້າ ມັນກໍເວົ້າໄດ້. ເວົ້າອຳຫອມໄປຊັ້ນ ບໍ່ແມ່ນເວົ້າກັບລາວເດີ ຊາວນາງ. ຊາວນາງບ່າວໜອມເອົາມາແມ່ນບໍ່? ບ່າວໜອມກັບໝໍອັນນັ້ນ ເອົາມາໃນເຮືອນນີ້ ວ່າຢາກມາລອງຂ້ອຍນັ້ນໄດ້ບໍ່ ແປດເທື່ອນະ ແປດດອກນັ້ນ. ແຕ່ປີກາຍນະພໍ່ໃຫຍ່ ປີກາຍນີ້ນັ້ນ. ແລ້ວບັດນີ້ບັກອັນນີ້ມາເຮັດນາຂ້ອຍນີ້ ແລ້ວກັບບັກກະຕຸກນີ້ ຢູ່ໃນບ້ານຂ້ອຍນີ້. ຕົ້ມໄກ່ຄັກແນ່ໄດ໋ ບໍ່ແມ່ນວ່າມາຢາກລອງຊື່ໆໄດ໋. ຊາວນາງນະ ຕົ້ມໄກ່ ກໍບອກ ຖາມບ່າວໜອມກວ່າ ຕົ້ມໄກ່ມາແຕ່ບ້ານບໍ່? ຕົ້ມໄກ່ມາແຕ່ບ້ານ. ໂຍ ຄັນແມ່ນຊື້ນະກະຊິໂຕລະແສນ ຫຼືວ່າເທົ່າໃດລະ ກໍໄກ່ຜູ້ ຫາກບໍ່ແມ່ນເບິດຜູ້ແທ້ດອກ ພໍດີຜູ້ຫາມນີ້ແຫຼະ. ຕົ້ມສຸກແລ້ວຄັກແນ່ ຕັບໄຕໄສ້ພຸງມັນຍັງເບິດ ຢູ່ໃນອັນໂຕມັນນັ້ນ. ໃນໂຕ ມາຮອດແລ້ວກໍ ຂ້ອຍຊິມາລອງເຈົ້ານີ້ ມາໃຫ້ເຈົ້າລອງຂ້ອຍນີ້ ເຈົ້າວ່າໄດ້ແປດເທື່ອອີ່ຫຼີ ກໍຂຶ້ນຢູ່ໃນເຮືອນ ຂ້ອຍຈົນກອດຊາວນາງນະ ຊິວ່າຫອມໆ ກອດ ຜິດກະຢ່າແລ້ວ ໝູ່ມາຫາແລ້ວ ໂອ້ຍ ຂ້ອຍຮູ້ຈັກແລ້ວ ຂ້ອຍກອດແລ້ວບັດນີ້ ກອດກະປຶດ ດຽວນີ້ຂ້ອຍບໍ່ໃຫ້ເມືອເດີ ບ່າວໜອມເດີ. ບໍ່ໃຫ້ເມືອ ບໍ່ໃຫ້ເມືອເດ້ ຂ້ອຍບໍ່ໄດ້ບອກລູກຂ້ອຍ ບອກ ຂ້ອຍຊິເອົາເງິນໃຫ້ບ່າວໜອມລ້ານໜຶ່ງ ເມືອໃຫ້ລູກເຈົ້າ ລ້ານໜຶ່ງ ເມືອໃຫ້ແມ່ເຈົ້າ ຂ້ອຍຊິເອົາເຈົ້າຢູ່ນຳບັດນີ້ ບໍ່ຢູ່. ອ້າວ ໃຫ້ບັກກະຕຸກເຂົາໄປຕົ້ມໄກ່ ຕົ້ມໃໝ່ໄດ໋ ມັນບໍ່ຢາກຄັກປານໃດນະ ໄປຕົ້ມ ຕົ້ມອອກມາແລ້ວກໍມີນ້ຳມີຫຍັງມາຊົດແລ້ວບັດນີ້ ຂ້ອຍກໍກິນສາມຄົນ ອັນຊຸມເພິ່ນບ່າວໜອມ ແລ້ວກໍຊາວນາງກັບໝໍນັ້ນແຫຼະ ກໍບໍ່ກິນ ບໍ່ກິນໄກ່ ບໍ່ກິນ ເຂົາເບື່ອກໍໃຫ້ເຮົາຕາຍສາມຄົນນີ້ ຟາດ ກິນອີ່ມໃຜອີ່ມມັນ ແລ້ວກໍຢ່າ ໝູ່ຂ້ອຍກໍດີ ຊິເອົາຫອມຫຍັງ ຂ້ອຍຈັ່ງວ່າ ໂອ້ ຂ້ອຍກໍຮູ້ຈັກແລ້ວ ກອດບໍ່ຜິດວ່າ ບັດນີ້ຂອງມັນມາໃຫ້ລອງເດ້ ຂ້ອຍກອດແລ້ວ ຂ້ອຍກອດອີ່ຫຼີເລີຍ ທ້າວເຂົາບໍ່ໜອມ ວິນຕາຍກໍຄວັດໄປແລ້ວເພິ່ນນະ ບໍ່ ຂ້ອຍບໍ່ແມ່ນຜີສັງອີກ ຂອງມາໃຫ້ລອງເນາະ ພໍ່ໃຫຍ່ເນາະ ມາໃຫ້ລອງ ເຫັນເໝົາ ລອງເບິ່ງດູ ເຈົ້າໄດ້ອີ່ຫຼີບໍ່ແປດເທື່ອ ຄັນບໍ່ໄດ້ຂ້ອຍຊິເສຍໃຫ້ເຈົ້າ ຂ້ອຍຊິ ເງິນຂ້ອຍນັ້ນຊິຝາກເມືອໃຫ້ລູກເຈົ້າກັບແມ່ເຈົ້າໂລດ ດຽວນີ້ໃຫ້ບ່າວໜອມນີ້ຖືເມືອບໍ່. ບ່າວໜອມກໍຫາກໍມາເທື່ອໜຶ່ງສອງເທື່ອນີ້ແຫຼະ. ໂອ້ຍ ແມ່ນຜີສັງອີກ ບັດຜູ້ນີ້ອີກແລ້ວນີ້ ຜູ້ວ່າຮ້ອງປ້ານີ້ ແລະຂາຍເຂົ້າສານຢູ່ໃນຕະຫຼາດນັ້ນ ອັນນີ້ບໍ່ຕູ້ກ້ອນຄົນດັງເລີຍ ຊິຖາມລາວກ່ອນ ລາວເວົ້ານະ ໄປແລ້ວຂ້ອຍກໍຊິໄປຫຍັງ ຊື່ຫຍັງລາວວ່າ ອັນ ໂອ້ ຈັ່ງວ່າແລ້ວ ຈັກຊື່ຫຍັງແລ້ວ ຊື່ຫຼາຍແນວແລ້ວ ເຂົ້າມາຕະຫຼາດ ໝາກພິກແປ້ງນົວ ຂ້ອຍກໍຊື່ຫຍັງ ຂ້ອຍກໍຊື່ໄປນີ້ແລ້ວວ່າ ເຈົ້ານີ້ບໍ່ວ່າຕູ້ກ້ອນຄົນດັງນະ ແມ່ນຂ້ອຍນີ້ແຫຼະ ເຈົ້າໄດ້ດີບໍ່ ອັນຄືນໜຶ່ງ 13 ເທື່ອນີ້ ຄັນບໍ່ໄດ້ຂ້ອຍຊິເສຍໃຫ້ເຈົ້າວ່າ 10 ລ້ານ ຄັນຂ້ອຍໄດ້ຂ້ອຍໃຫ້ເຈົ້າ ຂອງເຈົ້າຊື່ໆໄດ໋. ໂອ້ຍ ກໍບໍ່ວ່າດອກ ໃຫ້ແດ່ກວ່າຈັກລ້ານ ຈັກໄດ້ໄປນອນນຳເປັນຄືນ ບໍ່ ຂ້ອຍບໍ່ໃຫ້ຫຍັງຈັກກີບ ກໍບໍ່ໃຫ້ກໍຢ່າ ຂ້ອຍຊິເມືອ ວ່າຊີ້ນະລາວນະ ຂ້ອຍຫາກບໍ່ໄດ້ຮູ້ເດ້ວ່າລາວຢູ່ບ້ານໄຮ່ກົກຕານນີ້. ມື້ນັ້ນຂ້ອຍເອົາແລ້ວບັດນີ້ ເອົາອັນເມຍຜູ້ນີ້ນະ ລາວໂທມາບັດນີ້ ໂທມາແລ້ວ ຂ້ອຍໂທມາແລ້ວມອດນະ. ຂ້ອຍເບິ່ງຊິບມັນ ເບິ່ງອັນນັ້ນ ເບີມັນນັ້ນນະ ຂ້ອຍກໍໂທກັບບັດນີ້ ຂ້ອຍເລີຍຖາມ ເຈົ້າຢູ່ໃສດຽວນີ້ນະ? ຂ້ອຍຢູ່ທາງແວ່ບ້ານກິມມາ. ເຈົ້າເປັນໃຜບໍ່ບອກຊື່ນີ້. ບໍ່ບອກຊື່ບອກຫຍັງ. ເມຍຂ້ອຍເລີຍມາເບິ່ງບັດນີ້ ລົດອີຫ່າມຶງໂລດແຫຼະບັດນີ້ ເມຍນະ ຂອງແນວເຂົາຮູ້ຈັກກັນຢູ່. ມຶງແນວໃດ ມຶງມາໂທມາຫາຜົວກູນີ້ ມຶງວ່າຂໍອະນຸຍາດ ມຶງຢາກສີຜົວກູຊະບໍ່? ແລ້ວເວົ້າກັບມັນນັ້ນ ໂອ້ຍ ອີນີ້ນະ ຜົວກັບເມຍເຂົາຢູ່ໃນບ້ານຂ້ອຍຈົນຜິດກັນ ມັນໄປຫາຫຼິ້ນຜົວເຂົານັ້ນວ່າ ເມຍຂ້ອຍດອກເວົ້ານະ ຢາກຫຼິ້ນຜົວໃຜກໍຫຼິ້ນແຫຼະ ຂ້ອຍວ່າ ບໍ່ວຸ່ນວາຍຫຍັງ ຫຼິ້ນຜົວເຂົາກໍຫຼິ້ນ ຂ້ອຍບໍ່ໄດ້ສົນດອກວ່າ ຄືກັນກັບເຈົ້າແຫຼະ ເປັນແມ່ຮ້າງສາມຜົວແຫຼະ ຜົວເຈົ້າບໍ່ເຮັດເຈົ້ານະບໍ່ມີດອກ ເຂົາຊິວ່າເອົາໄປດົມກົ້ນເຈົ້າຊື່ໆ ຂ້ອຍກໍເວົ້າແນວນີ້ແຫຼະ ກໍມີສະໝ້ອຍດອກແຫຼະມື້ນັ້ນ. ໂອ້ຍ ອັນຄັນເຫັນໝູ່ເລີຍມີແຕ່ຢາກເວົ້າກັບໝູ່ ແນວນັ້ນແນວນີ້ຫັ້ນນາ. ໂອ້ຍ ຂ້ອຍວ່າຊິເວົ້າພຽງ ກ່ອນຊິເວົ້າກັບໝູ່ນີ້ ງຸ້ມເບິ່ງຫົວຂະໝ້ອມໂຕຊະກ່ອນ ງ່ອນດົ້ນໂຕຊະກ່ອນ ກູນີ້ສັດຊື່ບໍລິສຸດແທ້ບໍ່? ເຮັດຫຍັງກໍມີແຕ່ຄວາມມັນອັນນັ້ນນັ້ນ ອັນນີ້ໂລດຫາແຕ່ຄວາມຄືກັນກັບນີ້ນີ້ນີ້ ເວົ້າກັບຂ້ອຍນະ ຂ້ອຍບໍ່ໄດ້ເຮັດຫຍັງກໍເວົ້າ ຈັ່ງຊັ້ນຈັ່ງຊີ້ກັບຂ້ອຍ ຄວາມຢາກເວົ້າຫັ້ນນາ. ຈັ່ງວ່າອັນເຊົ້ານີ້ແຫຼະ ກີ້ນີ້ນັ້ນ ໂອ້ຍ ເຈົ້າກໍບໍ່ຈັກຈັກດີເນາະ ເຈົ້າກໍເບິ່ງຄົນແດ່ກວ່າ ຄົນນະມັນ 50 ໃດ 50 60 ກໍແມ່ນ ແນວມັນຜິດກໍຮູ້ຈັກຕິ ແມ່ນຫຍັງກໍດີ ແມ່ນບໍ່ແຫຼະ? ຢາກຫາໃສ່ໝູ່ນີ້ກໍບໍ່ໄດ້ແຫຼະ ລາວຈັ່ງວ່າ ເພາະວ່າຢູ່ບໍ່ໄດ້ອີ່ຫຼີ ລາວກໍບອກດີໆເນາະ ພໍ່ໃຫຍ່ເນາະ. ເມືອກໍສົ່ງເນາະ ພໍ່ໃຫຍ່ເນາະ. ອັນນີ້ຄັນວ່າຂ້ອຍນັ້ນຮ້າຍ ຂ້ອຍຮ້າຍ ຂ້ອຍຕີ ຂ້ອຍເວົ້າຈັ່ງຊັ້ນຈັ່ງຊີ້ ໃຄລະບໍ່? ອັນຫາໃຈຂ້ອຍ ອັນເລື່ອງໂຕນີ້ກໍດີ ຂ້ອຍບໍ່ຢາກໃຫ້ໄປນຳ ເພາະວ່າຢ້ານມັນລົດລົ້ມລົດຫຍັງ ຂອງທາງບໍ່ດີນັ້ນ ມັນເປັນອັນຮ້າຍຂ້ອຍແຫຼະ ຂະເບງຂາມົວ ໂອ້ຍ ຈົນບໍ່ມາໃກ້ ຄືໄດ້ນີ້ຢ້ານຫາເລື່ອງວ່າຂ້ອຍຢາກ ຢ້ານຂ້ອຍຂ້າ. ໂທ້ ເວົ້າແນວບໍ່ເວົ້າ ໃຜຂ້າຄົນສຳບາຍແທ້ໆ ເນາະ. ແຕ່ຂ້າໝາກໍຍັງເປັນໂທດ ໄປຂ້າ ລັກຂ້າເບິ່ງດູໄກ່ເຂົາ ໃນຄອກເຂົານັ້ນກໍຍັງບໍ່ໄດ້ໃຊ້ຂ້າ ບໍ່ໃໝ່ແລ້ວເນາະ ພໍ່ໃຫຍ່. ຂ້າຫົວຄົນນີ້ມັນຫຼາຍປານໃດ ຂ້າໃຊ້ຫົວຄົນນີ້